ໂອເຄ ສະບາຍດີເນາະ ກໍມາສະບາຍດີລູກຄ້າໝົດທຸກຄົນເນາະ. ກໍໄດ້ຫຼາຍໆມື້ແລ້ວເນາະ ບໍ່ໄດ້ມາຣີວິວເຄື່ອງໃຫ້ລູກຄ້າທຸກຄົນໄດ້ເບິ່ງເນາະ. ມື້ນີ້ກໍພໍວ່າງພໍມີເວລາ ກໍຈະກັບມາຣີວິວເຄື່ອງຄືເກົ່າເດີ. ສ່ວນໂຕນີ້ກໍຈະເປັນລຸ້ນຄອນໂດໝົດເລີຍເດີ ແຕ່ວ່າມັນຈະມີລາວຍາວລາວສັ້ນເດ້ເນາະ. ຖັງກໍຂະໜາດດຽວກັນໝົດ ວາວກໍຂະໜາດດຽວກັນໝົດເນາະ ລຸ້ນດຽວ. ສ່ວນໂຕນີ້ກໍຈະເປັນລຸ້ນລາວ 25 ເຊັນເນາະ ໂຕນີ້ລຸ້ນສັ້ນທີ່ສຸດລະ ເບົາເນາະ ນ້ຳໜັກເບົາ. ວາວຈະເປັນວາວຄາລິແກັດສີຂາວເດີໂຕນີ້. ສ່ວນເລື່ອງລາວນີ້ຮັບປະກັນເລີຍເນາະ ຄວາມແມ່ນຍຳສູງເນາະ ໂຕນີ້ລາວດີ ປະກອບລາວດີເລີຍເດີ ລາວນ້ອຍເນາະ ໂຕນີ້ລາວນ້ອຍລາວດີເດີ. ຖັງກໍຈະເປັນລຸ້ນນ້ອຍຄືກັນ 0.35 ເນາະ ໂຕນີ້ບໍ່ທັນປະກອບເທື່ອເນາະ ໂຕນີ້ນະ ບໍ່ທັນປະກອບກ່ອງເນາະ. ສ່ວນເລື່ອງຊາກນີ້ແປງໃຫ້ຮຽບຮ້ອຍແລ້ວເນາະ ປະກອບໃຫ້ຄັກໆແລ້ວ. ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນສັ້ນ ກໍສາມາດຕິດຕໍ່ເຂົ້າມາຫາໄດ້ເດີ ເຄື່ອງແມ່ນມີພ້ອມສົ່ງເນາະ. ໂຕນີ້ຈະເປັນໂຕສັ້ນ ໂຕນີ້ເປັນໂຕກາງເນາະ ລາວຍາວ 40 ເດີໂຕນີ້ ປະກອບເປັນກ້ອງມາໂຄເນາະ ມີໄຟໃນເລນຂະຫຍາຍຕາມຊູມເນາະ ໂຕນີ້. ວາວກໍເປັນວາວຄາລິແກັດສີຂາວເນາະ ໃສ່ລາວດີຄືກັນເດີ ລາວນ້ອຍເນາະ 12 ກຽວເດີ. ຖັງກໍຂະໜາດເປັນ 0.35 ເນາະ ໂຕນີ້. ລາວກໍປະມານນີ້ເລີຍ ຮອດພີ້ແລ້ວເນາະ ຍາວ 40 ເຊັນເນາະ ໂຕນີ້. ຄັນວ່າລູກຄ້າຜູ້ໃດທີ່ສົນໃຈໂຕກາງນີ້ກໍສາມາດທັກຫາເຂົ້າມາໄດ້ ເບົາໆເນາະ ເຂົ້າໄປປ່າພົກພາສະບາຍເນາະ. ໂຕນີ້ກໍຄ່ອນຂ້າງງາມເນາະ ພົກພາສະບາຍອີກເນາະ. ຄັນວ່າລູກຄ້າຜູ້ໃດທີ່ສົນໃຈໂຕລາວ 40 ນີ້ກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍ ເຄື່ອງມັນຍັງມີພ້ອມສົ່ງເນາະ. ກ້ອງມາໂຄເນາະ ຂະໜາດຈະເປັນ 3-9 ຄູນ 40 ເດີໂຕນີ້ ປັບນອກເນາະ ມີໄຟໃນເລນ. ໂອເຄ ລູກຄ້າຜູ້ໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເລີຍເດີ. ແລ້ວກໍສ່ວນໂຕນີ້ຈະເປັນລຸ້ນຍາວເນາະ ຍາວ 50 ເຊັນເດີ ລາວນ້ອຍລາວດີຄືກັນ. ເກັບສຽງຈະໃສ່ລຸ້ນສັ້ນໝົດເນາະ. ໂຕນີ້ຈະປະກອບເປັນກ້ອງດິສຄັຟເວີຣີເນາະ ດິສຄັຟເວີຣີ ມີໄຟໃນເລນເນາະ ຂະຫຍາຍຕາມຊູມ ປັບນອກເດີ. ຂະໜາດກໍຈະເປັນ 3-9 ຄູນ 50 ເນາະ ໂຕນີ້ ຂະຫຍາຍຕາມຊູມ. ໂຕນີ້ປັບລາອັດຕະໂນມັດນະ ໂຕນີ້ສະບາຍ. ວາວຄາລິແກັດສີຂາວເນາະ ຖັງຂະໜາດ 0.35 ຄືກັນ. ໂອເຄ ຄັນວ່າລູກຄ້າຜູ້ໃດເນາະທີ່ສົນໃຈລຸ້ນໃດກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. ບໍ່ວ່າ K2 M4 ຕາຕິຄໍ ມີພ້ອມເສີບເດີ. ສົນໃຈກໍທັກຫາໄດ້ເຂົ້າທີ່ເບີເນາະ ດຽວຂຽນເບີໄວ້